ມາເວົ້າເລື່ອງການລ້ຽງລູກເນາະ, ເຮືອນໃດກໍເປັນຄືຂ້ອຍແດ່. ເຮືອນຂ້ອຍນະ ລູກຂ້ອຍກິນຕັ້ງແຕ່ໄຂ່, ຕື່ນເຊົ້າມາຄືບໍ່ມີຫຍັງ, ຄັນໜຶ້ງເຂົ້າສຸກລຽບຮ້ອຍແລ້ວແມ່ນທອດໄຂ່ໂລດເນາະ. ລະໄຂ່ທີ່ວ່າເຮົາທອດທຳມະດານະ ເພິ່ນກໍບໍ່ກິນເດ້, ເພິ່ນກິນໄຂ່ດາວ. ແຕ່ວ່າແມ່ທອດມາແຕ່ລະເທື່ອມັນເປັນໄຂ່ເດືອນເດ້ເຈົ້າ. ລູກຄົນນ້ອຍແຮງເລືອກອາຫານເນາະ, ກິນໄຂ່ແລ້ວກະແມັກກີ້, ແມັກກີ້ນີ້ ໂອ້ຍ ມັກ ຂອງມັກເນາະ. ຖ້າກິນອີ່ຫຍັງແບບເຮົາປ້ອນບໍ່ຖືກປາກ ເພິ່ນຊິບໍ່ກິນເຂົ້າເດ້ເບິດມື້. ກໍເລີຍວ່າຕ້ອງມາປ້ອນແມັກກີ້ເດ້ ມັນຈຶ່ງແລ້ວ. ແລ້ວກະໝູຫຍອງນີ້ກະດົນໆກິນເທື່ອໜຶ່ງ, ແລ້ວກະປີ້ງ ພວກປີ້ງໝູ ປີ້ງຊີ້ນຊີ້ນະ ເພິ່ນກິນນະ ເພິ່ນຊິເບື່ອໄວ. ແຕ່ວ່າໄຂ່ກັບແມັກກີ້ນີ້ມັນຂອງມັກ, ເຂົ້າໃບເກືອບໍ່ ປະມານນີ້ນະ. ເດ້ເຈົ້າ ຢາກລ້ຽງຍາກໜ້ອຍໜຶ່ງເນາະ, ແບບເຮົາຊື້ຊີ້ນຊື້ປາມາຫັ້ນນະ ເຮົາປ້ອນ ເພິ່ນກໍກິນດາມເທື່ອ ແລ້ວກະ ອັນ ບໍ່ກິນ. ຄັນຄືໄຂ່ຫັ້ນ ເຊົ້າສວຍແລງມັນກິນໄດ້. ເມນູມື້ນີ້ກໍບໍ່ຍາກເດ້ເຈົ້າ, ຂ້ອຍກໍທອດໄຂ່ ແລ້ວກໍໃຫ້ຜົວມາປ້ອນເຂົ້າລູກຊ່ອຍເນາະ, ກໍຊິມາຕົ້ມຫອຍ ເມນູທີ່ວ່າຂ້ອຍຢາກກິນແຮງເນາະ. ພໍດີຜົວກໍເມືອແຕ່ບ້ານຍ່າ ມາໄດ້ຫອຍແບບ ປາກກວ້າງຫັ້ນນະ ໜ່ວຍເຕິງໆ ໜ່ວຍບັກໃຫຍ່ໆເນາະ. ມານາງກໍເລີຍມາຕົ້ມກິນກັບແຈ່ວສົ້ມວ່າຊັ້ນເດ. ຕົ້ມຫອຍແລ້ວກໍຊິມາລ້າງຜັກບົ້ງໄວ້ໃຫ້ຜົວແຫຼະ, ວ່າຜົວກໍວ່າຢາກປົ່ນປາ ເມຍກໍວ່າຢາກກິນຕົ້ມຫອຍ. ບັດນີ້ເຮົາກໍຊິມາປົ່ນປາອັນຄໍແດ່, ແຕ່ວ່າຂ້ອຍຊິບໍ່ເຮັດເອງເນາະ ປົ່ນປາ. ຂ້ອຍບໍ່ຄ່ອຍມັກປານໃດ, ແລ້ວກໍປົ່ນນີ້ແບບກິນ ກິນໄດ້ ແຕ່ວ່າເຮັດປົ່ນແຕ່ລະເທື່ອນີ້ຕ້ອງໃຫ້ຜົວມາເຮັດໃຫ້ກິນເດ້ເຈົ້າ. ສອງພໍ່ລູກກໍພາກັນມານັ່ງເວົ້າກັນເນາະ, ປ້ອນເຂົ້າກັນລຽບຮ້ອຍແລ້ວນີ້. ລູກກໍມີແຕ່ຜູ້ດື້ໆເດ້ເຈົ້າ, ໄດ້ກໍໄດ້ແຕ່ຜູ້ຊາຍ. ພໍ່ກິນນ້ຳຮ້ອນກໍບໍ່ໄດ້ຢູ່ຊື່ໆເດ້ເຈົ້າ, ປີນຊ້າຍປີນຂວານີ້. ສາມີກໍມາເຮັດປົ່ນປາ, ມີປາຄໍນ້ອຍສອງສາມໂຕນີ້ແຫຼະເຈົ້າ. ນີ້ຫອຍ ເມນູເຮົາປະມານນີ້. ປົ່ນປາກໍຊິກິນສອງຜົວເມຍເນາະ, ເພາະວ່າແມ່ໃຫຍ່ລາວເປັນກະເພາະ, ລາວກໍກິນປົ່ນປານຳກໍບໍ່ໄດ້, ແມ່ໃຫຍ່ກໍຊິກິນອາຫານຕ່າງຫາກອີກເນາະ. ຄົນສາມຄົນ ແຕ່ວ່າກິນອາຫານບໍ່ຄືກັນເດ້ເຈົ້າ, ຢາກໄປຄົນລະແນວ. ເມນູບ້ານໆເຮົານີ້ແຫຼະ. ມາເດີ ມາກິນເຂົ້າເດີ, ຕົ້ມຫອຍ ຫອຍຫົວບັກໃຫຍ່ໆເດ້ເຈົ້າ, ແຊບ. ຂ້ອຍມັກແບບຫົວໃຫຍ່ໆ ແລ້ວຂ້ອຍກໍ ເວລາເຮົາກັດຫັ້ນນະ ມັນກຸບໆໆເນາະ. ກິນເຂົ້າແລ້ວ ພໍ່ລູກກໍມາຫຼິ້ນນຳກັນນີ້ເຈົ້ານີ້, ມາຫຼິ້ນເຄື່ອງນ້ອຍ ມາຫຍອກລູກ. ກິດປະຈຳວັນເຮືອນຂ້ອຍກໍມີແຕ່ສ່ຳນີ້ແຫຼະ. ຖ້າມື້ໃດບໍ່ໄດ້ໄປຂາຍປາ ກໍມີຕັ້ງແຕ່ວ່າຕື່ນມາຫາເຮັດກິນ ແລ້ວກໍນອນອີ່ຫຼີ. ຊ່ວງນີ້ມັນຂາຍບໍ່ດີຫັ້ນນະ, ອັນຍາມຝົນຕົກເນາະ ອັນສອງສາມມື້ກໍໄປເທື່ອໜຶ່ງ. ຄັນວ່າຍາມເຂົາເຈົ້າເກັບກາເຟມັນກໍຊິໄຄແດ່, ສອງສາມມື້ໄປເທື່ອໜຶ່ງ, ໃຊ້ເງິນທີ່ວ່າເຮົາໄດ້ກຳໄລຫັ້ນນະເບິດ ແລ້ວຈຶ່ງໄປໃໝ່. ຄັນເຮົາຊິໄປຄູ່ມື້ ເຂົາເຈົ້າກໍບໍ່ເອົາປາເຮົາເນາະ, ແມ່ຄ້າຂາຍບໍ່ທັນເບິດ.